ທ່ານຜູ້ຊົມ, ກັບເຂົ້າມາສູ່ໄລຍະທີສອງ, ໄລຍະສົນທະນາທຳ. ຫົວຂໍ້ທີ່ເຮົາສົນທະນາໃນມື້ນີ້, ພຶດຕິກຳກໍ່ໂລກ. ເຊິ່ງຜູ້ທີ່ມາສົນທະນາໃນມື້ນີ້, ແມ່ຄູນດີ ຈັນທະຈັກ. ຕອນນີ້ເພິ່ນຢູ່ກັບລາຍການຂອງພວກເຮົາແລ້ວ. ສະບາຍດີແມ່. ສະບາຍດີ. ສະບາຍດີທ່ານຜູ້ຊົມ. ໂດຍ ຫົວຂໍ້ທີ່ເຮົາສົນທະນາໃນມື້ນີ້ເນາະ, ພຶດຕິກຳກໍ່ໂລກໃນຮ່າງກາຍຂອງພວກເຮົານີ້ນະ, ມັນເກີດຈາກຫຍັງແດ່? ໂດຍ ຖ້າຈະເວົ້າພຶດຕິກຳນີ້ກໍເປັນປະເດັນສຳຄັນເລີຍແຫຼະ ໂດຍ ເນາະ, ເພາະວ່າຜ່ານມານີ້ທີ່ເຮົາໄດ້ເວົ້າກ່ຽວກັບວ່າ ທີ່ຕັ້ງ ທີ່ກໍ່ ທີ່ພາໃຫ້ເກີດໂລກ ໂດຍ ມັນມີຫຼາຍຢ່າງເນາະ, ຄືທາດສະໝຸດຖານເກີດຈາກທາດທັງສີ່ທີ່ ໂດຍ ມີຢູ່ໃນຮ່າງກາຍຂອງພວກເຮົາ, ແລ້ວກໍເກີດຈາກອຸຕຸສະໝຸດຖານນີ້ເກີດຈາກ ໂດຍ ດິນຟ້າອາກາດມີການປ່ຽນແປງ, ແລ້ວກໍເກີດຈາກອາຍຸສະໝຸດຖານ ເນາະ. ໂດຍ ຢ່າງນ້ອຍກໍພາໃຫ້ເຈັບແນວໜຶ່ງ, ໃຫຍ່ຂຶ້ນມາກໍເຈັບແນວໜຶ່ງ ໂດຍ ແລະ ແກ່ໄປກໍເຈັບອີກແນວໜຶ່ງ ຈັ່ງຊີ້ແຫຼະ. ແລ້ວຍັງມີທີ່ຕັ້ງສະໝຸດຖານ, ບ່ອນທີ່ເຮົາຢູ່ ໂດຍ ທີ່ເຮົາໄປ ໂດຍ ທີ່ເຮົາເຮັດອີ່ສັງກໍຕາມເນາະ. ອັນນີ້ຖືວ່າເປັນທີ່ຕັ້ງພາໃຫ້ເກີດໂລກ ໂດຍ ເນາະ. ແລ້ວຕໍ່ໄປຍັງແມ່ນການເວລາທີ່ມີຢູ່ໃນປີເນາະ, ຄືສົມມຸດວ່າລະດູໜາວຈະພາໃຫ້ເຮົາເກີດໂລກອີກອັນໜຶ່ງ, ລະດູຮ້ອນຈະພາໃຫ້ເກີດໂລກອີກອັນໜຶ່ງ. ໂອ້ ໂດຍ ໂດຍ ລະດູປ່ຽນໄປຍາມໃດ ເຮົາກໍເກີດໂລກອັນນັ້ນອີກ ໂດຍ ເນາະ. ອີກບາດນີ້ ກ່ຽວກັບເລື່ອງທີ່ເຮົາຈະເວົ້າກັນມື້ນີ້ ໂດຍ ເປັນເລື່ອງກ່ຽວກັບພຶດຕິກຳຂອງໄທເຮົານີ້ແຫຼະ ໃນຮ່າງກາຍຂອງເຮົານີ້ເນາະ. ແມ່ນ ຖ້າວ່າເຮົາຫາກພຶດຕິກຳເປັນທີ່ຕັ້ງຂອງໂລກໄດ້ ໂດຍ ຖ້າວ່າພວກເຮົາຫາກມີພຶດຕິກຳທີ່ເຮັດຜິດໄປກັບທຳມະຊາດ ໂອ້ ເນາະ, ເພາະວ່າ ໂດຍ ຄືເຮົາເວົ້າແລ້ວ ກ່ຽວກັບເລື່ອງຮ່າງກາຍຂອງເຮົານີ້ມາຈາກທຳມະຊາດ ໂດຍ ແລ້ວທຳມະຊາດກໍມີກົດໃຫ້ເຮົາ ມີກົດໃຫ້ເຮົາປະຕິບັດຕາມກົດຫັ້ນ ໂດຍ ຖ້າວ່າເຮົາຫາກປະຕິບັດຕາມກົດ ເຮົາກໍຈະບໍ່ເຈັບ. ຖ້າເຮົາເຮັດຖືກຕາມລະບຽບເນາະ ໂດຍ ເຮົາກໍຈະບໍ່ຜິດລະບຽບເນາະ. ກໍນີ້ແຫຼະ ແລະ ຫຼັງຈາກນັ້ນ ອັນນີ້ນີ້ແຫຼະ ພຶດຕິກຳທີ່ພາໃຫ້ພວກເຮົານີ້ກໍ່ໃຫ້ເກີດໂລກນີ້ມີຫຼາຍ ໂດຍ ມີຫຼາຍ. ດຽວນີ້ນີ້ໂລກທີ່ເພິ່ນເອີ້ນນີ້ນະ ເປັນໂລກພຶດຕິກຳ ໂລກສ້າງເອງ ໂດຍ ເນາະ ເຄີຍໄດ້ຍິນເນາະ ໂດຍ ໂລກຂອງຜູ້ກ່ຽວເອງ ໂດຍ ອັນນີ້ເພິ່ນເອີ້ນໂລກ NCD NCD Non Communicable Disease ເປັນໂລກທີ່ບໍ່ຕິດຕໍ່ໃຜ ເຮົາສ້າງເອງ ໂດຍ ໂດຍ ຂອງໃຜຂອງມັນ ບໍ່ຕ້ອງຢ້ານວ່າຈະໄປຕິດຜູ້ຫັ້ນຜູ້ນີ້ ໂດຍ ເນາະ. ສະນັ້ນແຫຼະ ພຶດຕິກຳນີ້ເປັນເລື່ອງທີ່ສຳຄັນທີ່ເຮັດໃຫ້ຄົນເຮົາໃນປັດຈຸບັນນີ້ເຈັບເປັນ ໂດຍ ໄດ້ຫຼາຍ. ເພາະວ່າຫຍັງ? ໂລກເຮົາຈະເລີນຂຶ້ນ ໂດຍ ເນາະ ໂລກເຮົາຈະເລີນຂຶ້ນ ແລ້ວຄົນເຮົາກໍມີພຶດຕິກຳປ່ຽນໄປ. ບາງຄັ້ງກໍເຮັດໃຫ້ເຮົານີ້ຈະຕ້ອງໄດ້ແລ່ນນຳເວລາ ໂດຍ ບາງຄັ້ງກໍຈະຕ້ອງໄດ້ແລ່ນນຳກະແສ ໂດຍ ກະແສໂຄສະນາອັນນັ້ນອັນນີ້. ບາງຄັ້ງກໍເຮັດໃຫ້ພວກເຮົານີ້ຈະຕ້ອງຕາມໃຈເຮົາເອງ ໂດຍ ເນາະ. ໂດຍ ອັນນີ້ແຫຼະເປັນພຶດຕິກຳທີ່ພາໃຫ້ເກີດໂລກ. ພຶດຕິກຳນີ້ມັນມີຫຍັງແດ່ ໂດຍ ທີ່ຈະພາໃຫ້ພວກເຮົາເຈັບໄດ້ນີ້ ໂດຍ ໂດຍ ເນາະ? ກໍມີປະເດັນຂອງອາຫານ. ໂອ້ ອາຫານນີ້ສຳຄັນເດ້. ໂດຍ ການກິນອາຫານຫັ້ນນະ ໃນແຕ່ລະມື້ນີ້ກໍມີຄວາມສຳຄັນຫຼາຍ. ແມ່ນ ແມ່ນບໍ່? ແມ່ນ ເພາະວ່າເຮົາກິນອາຫານນີ້ ບາງເທື່ອນີ້ນະ ສະພາບເສດຖະກິດດີ ຄົນກໍ ໂດຍ ມີເງິນຫຼາຍ ຢາກໄດ້ຫຍັງ ຢາກກິນຫຍັງ ຊື້ມາໄດ້ ຊື້ມາກິນ ຊື້ມາຈົນວ່າເຫຼືອກິນ ໂດຍ ແລ້ວເຮັດໃຫ້ກິນຫຼາຍໂພດ. ໂດຍ ກິນຫຼາຍໂພດນີ້ເຮັດໃຫ້ມັນ ລະບົບຍ່ອຍອີ່ສັງມັນກໍບໍ່ດີ ໂດຍ ເນາະ. ກິນຫຼາຍໂພດກໍບໍ່ດີ ກິນໜ້ອຍໂພດກໍບໍ່ດີ ໂດຍ ເນາະ. ລະອາຫານທີ່ເຮົາຊື້ມາຫຼາຍ ບາງເທື່ອເຮົາກໍເກັບໄວ້ ມັນກໍບູດ. ອັນນີ້ກໍ ໂດຍ ກິນກໍພາໃຫ້ມີບັນຫາ. ໂດຍ ອາຫານທີ່ບໍ່ສະອາດ ອາຫານທີ່ບໍ່ສຸກເນາະ. ໂດຍ ບາງຄັ້ງນີ້ຄົນເຮົາກໍມັກກິນແປກໆ ເຫັນນັ້ນນະ ຊີ້ນສັດສົດໆ ກໍພາກັນຢາກແບບເອົາມາເຮັດອີ່ສັງ ລາບສົດ ລາບດິບ ອີ່ສັງຕ່າງໆ. ນັ້ນແຫຼະ ໂຕນັ້ນກໍພາໃຫ້ເກີດມີການເຈັບປ່ວຍຂຶ້ນມາໄດ້. ໂດຍ ແລ້ວຫຼັງຈາກນັ້ນກໍມີອາຫານແປກ ອາຫານໃໝ່ທີ່ພວກເຮົາບໍ່ເຄີຍກິນ ໂດຍ ເນາະ ບາງຄັ້ງກໍເຫັນວ່າ ໂອ້ ມັນໜ້າແຊບ ເຮົາບໍ່ເຄີຍກິນ ເຮົາກໍຢາກທົດລອງ ອັນນີ້ກໍອາດຈະເປັນພາໃຫ້ເກີດມີການເຈັບເປັນໄດ້ ໂດຍ ແລ້ວກໍອາຫານທີ່ເຮົາກິນໄປບໍ່ຖືກເວລາ ບໍ່ຕົງເວລາ ບາງຄັ້ງເຮົາກໍເມົາເພີນກັບການເຮັດວຽກ ໂດຍ ແລ້ວເຮົາກໍຈະລືມເວລາກິນເຂົ້າ. ສະນັ້ນແຫຼະ ເວລາທີ່ເຮົາກິນບໍ່ຕົງເວລາ ມັນກໍຈະເຮັດໃຫ້ພວກເຮົາເຈັບເນາະ. ສະນັ້ນອາຫານສຸດທ້າຍອີກອັນໜຶ່ງກໍຄືອາຫານທີ່ບໍ່ເປັນປະໂຫຍດ. ອາຫານຕົວນີ້ສຳຄັນຫຼາຍ ເພາະວ່າບາງຄັ້ງນີ້ເຮົາກໍເຫັນວ່າມັນມາຕາມກະແສ ເປັນອາຫານຕາເວັນຕົກ ເປັນອາຫານທີ່ເຂົາເຈົ້າໂຄສະນາວ່າດີ ໂດຍ ແຕ່ວ່າເຮົາລືມເບິ່ງວ່າ ມັນເປັນອາຫານທີ່ເປັນປະໂຫຍດກັບຮ່າງກາຍຂອງເຮົາແທ້ໆບໍ່? ໂດຍ ບາງເທື່ອ ຄືປັດຈຸບັນນີ້ແຫຼະ ເພິ່ນກໍມີການລົນນະລົງກັນ ໂຄສະນາກັນວ່າບໍ່ໃຫ້ກິນພວກອາຫານທີ່ເປັນທາດແປ້ງຫຼາຍ ໂດຍ ອາຫານທີ່ມີໄຂມັນທຣານ ໄຂມັນທີ່ຖືກຜ່ານຄວາມຮ້ອນຫຼາຍ ແລ້ວກໍ ໂດຍ ອາຫານທີ່ຜ່ານຂັ້ນຕອນການປຸງແຕ່ງ ໂດຍ ທີ່ຈະເຮັດໃຫ້ກໍ່ໃຫ້ເກີດມີສານທີ່ພາໃຫ້ເປັນໂລກຕ່າງໆ ລວມໄປຮອດໂລກມະເຮັງພຸ້ນແຫຼະ ໂດຍ ເນາະ. ອັນນີ້ສຳຄັນ ອາຫານທີ່ບໍ່ເປັນປະໂຫຍດເນາະ. ເລື່ອງອາຫານ ຕໍ່ມາກໍເລື່ອງອິລິຍາບົດ. ອິລິຍາບົດນີ້ຄືພວກເຮົານີ້ຈະຖືສຳຄັນ, ພະພຸດທະເຈົ້າເອງເພິ່ນກໍຖືສຳຄັນເນາະ. ໂດຍ ຄືວ່າພວກເຮົາຈະຕ້ອງຢູ່ໃນອິລິຍາບົດທີ່ມີການປ່ຽນແປງ ຄືຢືນ, ຍ່າງ, ນັ່ງ, ນອນເນາະ. ສະນັ້ນແຫຼະ ຖ້າວ່າຫາກພວກເຮົາຢູ່ໃນທ່າອັນເກົ່າຫຼາຍ ກໍຈະເຮັດໃຫ້ ໂດຍ ຮ່າງກາຍຂອງເຮົານີ້ບໍ່ໄດ້ຖືກມີການຍືດຫຍຸ່ນເນາະ, ມັນຈະເຮັດໃຫ້ພວກເຮົານີ້ເກີດມີຄວາມເຈັບຄວາມເປັນຂຶ້ນມາ. ໂດຍ ສະນັ້ນແຫຼະ ເວລາທີ່ນັ່ງໜ້າຄອມຫຼາຍ ນັ່ງຢູ່ໃນທ່າເກົ່າຫຼາຍ ກໍຈະເຮັດໃຫ້ເກີດມີບັນຫາເຈັບຫຼັງ ເຈັບຄໍ ເຈັບອີ່ຫຍັງ ໂດຍ ແລ້ວແຕ່. ບັດນີ້ປະເດັນທີສາມຄືອາກາດ. ອາກາດນີ້ຄືບ້ານເຮົານີ້ ຕອນນີ້ນີ້ ໂອ້ ຍາມຮ້ອນກໍຮ້ອນຫຼາຍ ຍາມໜາວກໍໜາວຫຼາຍເນາະ. ແຕ່ວ່າຮ້ອນນີ້ແຫຼະເປັນອຸປະສັກຫຼາຍ ເພາະວ່າມັນຮ້ອນ ມັນແຫ້ງ ມັນເຮັດໃຫ້ຄົນເຮົານີ້ຢາກກິນເຢັນ. ໂດຍ ຖ້າວ່າເຮົາຮ້ອນໆໆ ແລ້ວໄປກິນເຢັນປຶບ ຢູ່ເຢັນປຶບ ມັນຈະເຮັດໃຫ້ມັນປັບບໍ່ທັນ ມີການປ່ຽນແປງໃນຮ່າງກາຍ ຢູ່ໃນຮ່າງກາຍເຮົາປັບບໍ່ທັນ ມັນເກີດອາການຊັອກເນາະ. ໂດຍ ເຮົາກໍຈະໄດ້ຍິນຂ່າວມີການເກີດການຊັອກ ຍ້ອນ ໂດຍ ຮ້ອນໆ ແລ້ວໄປກິນເຢັນ. ອັນນີ້ມີບັນຫາ. ໂດຍ ອາກາດທີ່ບໍ່ບໍລິສຸດເນາະ, ອາກາດທີ່ບໍ່ບໍລິສຸດ ອາກາດທີ່ມີອີ່ຫຍັງເກາະ ທີ່ມີຝຸ່ນ ມີອີ່ຫຍັງ ລະອອງ ມີ PM 2.5 PM 2.5 ອີ່ຫຍັງຕ່າງໆ ແຖວນີ້ແຫຼະ ກໍເປັນບັນຫາເຮັດໃຫ້ເຮົາເຈັບໄດ້ເນາະ. ອາກາດແຫ້ງໂພດ ອາກາດຊື້ນໂພດເນາະ ກໍພາໃຫ້ເກີດບັນຫາເນາະ. ອັນນີ້ເປັນບັນຫາທີ່ສຳຄັນຢູ່ ຄືຊ່ວງ ພໍສົມຄວນ. ຄືຊ່ວງໄລຍະນີ້ເນາະ ມັນມີການຝົນຕົກຫຼາຍ ສົມມຸດວ່າ ແມ່ນ ມັນກໍມີອັນ ອາກາດຊື້ນ ອາກາດຊື້ນ ແມ່ນ ແລ້ວກໍມັກໃຫ້ພວກເຮົານີ້ເປັນຫວັດ. ຕໍ່ໄປກໍແມ່ນ ຕົວທີສີ່ນີ້ເນາະ ອັນນ່າ ອົດນອນນີ້ເດ້ ມັນມີອັນນ່າ ມີຜົນກະທົບຕໍ່ຮ່າງກາຍຂອງເຮົາບໍ່? ຄືການອົດນອນຫຼາຍ ການອົດນອນນີ້ເປັນປະເດັນສຳຄັນເນາະ. ເພາະວ່າຫຍັງ? ຖ້າເຮົານອນຫາກບໍ່ພໍ ບໍ່ອີ່ມເນາະ ມັນຈະເຮັດໃຫ້ເຮົາມີບັນຫາກ່ຽວກັບເລື່ອງການສ້ອມແຊມເຊວ ເພາະວ່າໂກຣດຮໍໂມນມັນຈະບໍ່ໄດ້ມີໂອກາດໄດ້ໄປສ້ອມແຊມເນາະ. ຖ້າວ່າເຮົາອົດນອນ ອັນນ່າ ອົດເຂົ້າ ອົດນ້ຳ ອັນນີ້ກໍບໍ່ດີເນາະ. ເພາະວ່ານີ້ແຫຼະ ຄືເພິ່ນບອກວ່າ ຖ້າເຮົາອົດນອນ ອົດເຂົ້າ ອົດນ້ຳ ອັນນີ້ເປັນບັນຫາເລີຍ ເລື່ອງຄວາມບໍ່ສົມດຸນນະ ມັນຈະຂາດຄວາມສົມດຸນຂອງທາດເນາະ. ຄືພວກເຮົາໄດ້ເວົ້າຫັ້ນແຫຼະວ່າ ເຮົາມີໜ້າທີ່ທີ່ຈະຕ້ອງປັບສົມດຸນທາດໃຫ້ຢູ່ໃນມີຄວາມສົມດຸນ. ອັນນີ້ເປັນຂໍ້ທີສີ່ນີ້ ບໍ່ໃຫ້ອົດນອນ ບໍ່ໃຫ້ອົດເຂົ້າ ບໍ່ໃຫ້ອົດນ້ຳເນາະ. ແລ້ວຂໍ້ທີຫ້າ ບໍ່ໃຫ້ອົດກັ້ນອຸດຈາລະປັດສະວະ. ອັນນີ້ສຳຄັນເດ້ ເພາະວ່າເວລາທີ່ພວກເຮົາຫາກເຮັດວຽກ ເຮັດວຽກໄປລະເພີນໄປນະ ເພີນ ໂອ້ ອົດໄວ້ກ່ອນ ອົດໄວ້ ຫຼືວ່າໄປຖືກລົດຕິດ ຫຼືວ່າໄປຫັ້ນມານີ້ ໂອ້ຍ ມັນສະພາບ ເຮົາໄປອົດໄປກັ້ນມັນໄວ້ຈັກໜ່ອຍ ຮອດຍາມໄລຍະໜຶ່ງແລ້ວມັນກໍຈະເຮັດໃຫ້ເຮົາບໍ່ປວດລະ ແລ້ວມັນກໍຈະ ໄປກັບໄປຄືນໄປຫາເປັນພິດໃຫ້ກັບຮ່າງກາຍຂອງເຮົາ. ອີກປະການທີຫົກກໍຄືການອອກກຳລັງເກີນຄວາມສາມາດຂອງທີ່ເຮົາມີຢູ່ເນາະ. ອັນນີ້ແມ່ນຫຍັງ? ກໍຄືວ່າບາງເທື່ອນີ້ເຮົາກໍຈະເຮັດວຽກໜັກໂພດ. ໂດຍ ເກີນກຳລັງ ແບບວ່າບາງຄັ້ງກໍຍໍໜັກ ບາງຄັ້ງກໍເຮັດວຽກຫຼາຍໂພດ ອອກແຮງງານ ເວລາທີ່ພວກເຮົາມີອີ່ຫຍັງທີ່ບາງຄັ້ງເຮົາລືມ ໂດຍ ລືມຄວາມອາດສາມາດຂອງເຮົາ. ບາງຄັ້ງນີ້ກໍຄືອາຍຸເຮົາແກ່ແລ້ວ ບາງເທື່ອເຮົາກໍບໍ່ສາມາດເຮັດໄດ້ຄືເນາະ ຕອນເປັນໜຸ່ມ. ໂດຍ ແລະສະນັ້ນແຫຼະ ຖ້າວ່າຫາກມີບັນຫາຕົວນັ້ນ ກໍຈະເຮັດໃຫ້ພວກເຮົານີ້ເກີດມີບັນຫາເລື່ອງສຸຂະພາບ. ໂດຍ ບາງຄັ້ງກໍເຮັດໃຫ້ ນີ້ແຫຼະ ມັນຈະໄປກະທົບໃສ່ທາງໃນເຮົານຳຕື່ມເນາະ. ຕົວນີ້ອາດຈະມີການເວົ້າຕໍ່ໄປຢູ່ໃນພາກທີ່ເຮົາເວົ້າກ່ຽວກັບເລື່ອງອະໄວຍະວະ ການເຮັດວຽກຂອງອະໄວຍະວະ ໂດຍ ທາງພາຍໃນເຮົາເນາະ. ການອອກກຳລັງກາຍຄືກັນ. ໂດຍ ເວລາທີ່ພວກເຮົານະພາກັນລະດົມກັນວ່າ ພວກເຮົາຕ້ອງອອກກຳລັງກາຍໄດ໋ ອອກກຳລັງກາຍ ແຕ່ວ່າຕ້ອງເບິ່ງຄວາມສາມາດຂອງເຮົາ. ໂດຍ ໂດຍ ບໍ່ແມ່ນວ່າໄປອອກກຳລັງກາຍແລ້ວເຮົາຕ້ອງອອກເອົາແທ້ເອົາວ່າຈົນເກີນຄວາມສາມາດຂອງຮ່າງກາຍເຮົາມັນຮັບໄດ້. ໂດຍ ເຮົາກໍບໍ່ສາມາດທີ່ຈະເຮັດໄດ້ເນາະ. ອັນສຸດທ້າຍຄືຂໍ້ທີເຈັດ ອາລົມ. ອາລົມນີ້ສຳຄັນທີ່ສຸດແຫຼະ. ເພາະວ່າຫຍັງ? ອາລົມ ຖ້າວ່າຫາກພວກເຮົານີ້ນະ ມີຄວາມກັງວົນ ອາລົມບໍ່ດີເນາະ ເຮັດໃຫ້ຈິດໃຈເຮົານີ້ມີຄວາມແບບບໍ່ສະບາຍແລ້ວ. ຄັນບໍ່ສະບາຍນະເນາະ ຮ່າງກາຍເຮົາມັນກໍຈະສັ່ງຜະລິດສານພິດຕົວໜຶ່ງ. ໂດຍ ສານຄໍຕິຊໍ. ໂດຍ ສານຄໍຕິຊໍນີ້ ມັນຈະເປັນໂຕຊ່ວຍທີ່ເຮັດໃຫ້ພວກເຮົານີ້ມາຮັບຮອງກ່ຽວກັບເລື່ອງບັນຫາ. ແຕ່ວ່າຖ້າມັນຫຼາຍເກີນໄປ ຄຽດເກີນໄປ ກັງວົນຢູ່ຕະຫຼອດ ອັນນີ້ມັນ ໂດຍ ອອກຫຼາຍເກີນຄວາມສາມາດຂອງພວກເຮົາ ພວກເຮົາກໍຈະມີບັນຫາ. ໂຕນີ້ນີ້ເປັນເລື່ອງທີ່ເຮັດໃຫ້ຄົນປັດຈຸບັນເຮົານີ້ມີບັນຫາຫຼາຍທີ່ສຸດ. ເພາະວ່າຫຍັງ? ເວລາທີ່ພວກເຮົາຫາກມີຄວາມຄຽດ ມີຄວາມກັງວົນ ບາງຄັ້ງແມ້ແຕ່ເກີດບັນຫາໃນຊີວິດເນາະ ໂດຍ ເກີດການເສຍຫາຍ ເກີດການພັດພາກຈາກ ໂດຍ ຄົນທີ່ເຮົາຮັກ ອັນນີ້ກໍພາໃຫ້ເກີດມີຄວາມໂສກຄວາມເສົ້າ. ໂດຍ ຖ້າເປັນເຮົາໂສກ ເຮົາມົວແຕ່ໂສກມົວແຕ່ເສົ້າ ແລ້ວເຮົາລືມເບິ່ງ ໂດຍ ຮ່າງກາຍເຮົາເອງ ໂດຍ ອັນນີ້ກໍຈະເຮັດໃຫ້ພວກເຮົາບໍ່ສາມາດທີ່ຈະໄປຕໍ່ສູ້ກັບສະພາບ ກັບໄວຣັສ ກັບພະຍາດທີ່ມັນຈະເຂົ້າມາກັບຮ່າງກາຍຂອງພວກເຮົາ. ແລ້ວອັນນີ້ສຳຄັນທີ່ສຸດແຫຼະ ໂດຍ ພຶດຕິກຳຕ່າງໆທີ່ພວກເຮົາເວົ້າມານີ້ນະ ມັນ ໂດຍ ເກີດຈາກເຮົາເອງທັງນັ້ນ. ໂດຍ ສະນັ້ນໃນຫຼັກການທີ່ພວກເຮົາຈະຮັກສາ ໂດຍ ສຸຂະພາບໃຫ້ດີເປັນພື້ນຖານ ໂດຍ ແມ່ນຫຼັກການ 5 ອ. ໂດຍ 5 ອ ນີ້ແຫຼະ. ແມ່ນ ຢາກວ່າ ເວົ້າເຖິງເວົ້າມາເນາະ ມັນມີ 5 ອ ນີ້ນະ ໂດຍ ຄື 5 ອ ນີ້ມັນມີຫຍັງແດ່ທີ່ວ່າ ໂດຍ ຄວນປະຕິບັດ? ໂດຍ 5 ອ ນີ້ເປັນພື້ນຖານໃຫ້ກັບຮ່າງກາຍຂອງພວກເຮົາ. ຖ້າວ່າເຮົາຫາກປະຕິບັດສ່ຳນີ້ໄດ້ນີ້ ກໍຖືວ່າພໍສົມຄວນ ແລະ ເຮັດໃຫ້ ໂດຍ ຮ່າງກາຍຂອງພວກເຮົານີ້ຮັກສາຄວາມສົມດຸນຂອງພວກເຮົາໄດ້ເປັນຢ່າງດີແລ້ວເນາະ. ໂດຍ ສະນັ້ນຄື ອ ທີໜຶ່ງ ອ ອາຫານ. ອ ອາຫານນີ້ເຮົາຈະຕ້ອງເນັ້ນວ່າກິນອາຫານໃຫ້ມີປະໂຫຍດ, ກິນອາຫານໃຫ້ພໍດີ, ກິນອາຫານໃຫ້ຖືກເວລາ, ກິນອາຫານໃຫ້ຫຼາກຫຼາຍ. ໂດຍ ໂຕນີ້ສຳຄັນເດ້. ເພາະວ່າຫຍັງ? ເວລາທີ່ເຮົາກິນນີ້ ເຮົາຈະມັກກິນແຕ່ສິ່ງທີ່ເຮົາມັກ ແມ່ນບໍ່? ໂດຍ ໂດຍ ແລ້ວມັນບໍ່ກະຈາຍ. ຖ້າວ່າມັນບໍ່ກະຈາຍ ເຮົາມັກກິນອັນໃດ ເຮົາກໍໄດ້ແຕ່ສານແບບນັ້ນແຫຼະ. ແລ້ວຮ່າງກາຍຂອງເຮົາຕ້ອງການຫຼາຍບໍ່? ຫຼາຍ. ຕ້ອງການສິ່ງທີ່ມາເປັນຕົວຊ່ວຍເຮົານີ້ນະ ຄືເອນຊາຍນີ້. ເອນຊາຍນີ້ ມັນຈະເປັນຕົວຊ່ວຍເຮົາ ໃຫ້ເຮົານີ້ຊ່ວຍລະບົບການຍ່ອຍ, ຊ່ວຍລະບົບການສ້ອມແຊມ, ຊ່ວຍລະບົບອີ່ສັງຕ່າງໆເນາະ. ອັນນີ້ເພິ່ນເອີ້ນເອນຊາຍ. ຊາຍນີ້ ໂດຍ ມາຈາກໃສ? ມາຈາກອາຫານແດ່, ມາຈາກ ໂດຍ ຮ່າງກາຍເຮົາຜະລິດເອງແດ່. ສະນັ້ນເຮົາຕ້ອງໄດ້ກິນໃຫ້ຫຼາກຫຼາຍ, ໃຫ້ກະຈາຍ, ໂດຍ ໃຫ້ປ່ຽນ, ໃຫ້ໝູນເນາະ. ອ ທີສອງ ແມ່ນ ອ ອາກາດ. ອ ອາກາດນີ້ເຮົາຈະຕ້ອງເນັ້ນແຫຼະ ໂດຍ ອ ອາກາດບໍລິສຸດເນາະ, ປັບສົມດຸນຄວາມຮ້ອນເຢັນອາກາດນະ, ໃຫ້ລະມັດລະວັງ ເວລາຮ້ອນຫຼາຍກໍບໍ່ໃຫ້ໄປຢູ່ເຢັນໂພດ, ບໍ່ໃຫ້ ໂດຍ ກິນເຢັນໂພດ, ອັນນີ້ກໍສຳຄັນ. ອ ທີສາມ ອ ອອກກຳລັງກາຍ. ອ ອອກກຳລັງກາຍນີ້ກໍຄືວ່າເຮົາຈະປັບເຮັດຈັ່ງໃດໃຫ້ຮ່າງກາຍຂອງເຮົານີ້ໄດ້ຮັບການອອກກຳລັງກາຍປົກກະຕິ, ເຮັດວຽກປົກກະຕິ, ປ່ຽນອິລິຍາບົດ ໂດຍ ໃຫ້ພ້ອມ ໂດຍ ໃຫ້ຢູ່ໄດ້ແບບຍືດຫຍຸ່ນນະ, ໂດຍ ບໍ່ຢູ່ໃນທ່າເກົ່າຫຼາຍເນາະ. ແລ້ວ ອ ທີສີ່ແມ່ນ ອ ອາລົມ. ອ ອາລົມນີ້ ເຮົາຈະຕ້ອງຮັກສາອາລົມຈິດຂອງເຮົາໃຫ້ດີ, ບໍ່ໃຫ້ຄຽດ, ບໍ່ໃຫ້ກັງວົນ, ບໍ່ໃຫ້ອົດນອນ, ບໍ່ໃຫ້ອົດເຂົ້າອົດນ້ຳເນາະ. ອັນນີ້ນີ້ມັນເຮັດໃຫ້ເກີດບັນຫາໃນອາລົມຂອງເຮົາ, ໃນຄວາມຄຽດ, ໃນຈິດໃຈຂອງເຮົາ. ແລ້ວ ອ ສຸດທ້າຍແມ່ນ ອ ເອົາຜິດອອກ. ອ ເອົາຜິດອອກ ໂຕນີ້ສຳຄັນ. ໂຕນີ້ສຳຄັນກ່ອນ. ສຳຄັນທີ່ສຸດເລີຍ ເພາະວ່າຫຍັງ? ຢູ່ໃນຮ່າງກາຍຂອງເຮົານີ້ນະ ຢູ່ໆມັນກໍຜະລິດພິດໃຫ້ເຮົາຢູ່ແລ້ວ. ຢູ່ໆນີ້ເລືອດເຮົາກໍໝົດອາຍຸ, ມັນໝົດອາຍຸແລ້ວມັນໄປໃສ? ມັນກໍກາຍເປັນພິດຢູ່ໃນເລືອດແຫຼະ. ສະນັ້ນເຮົາຈະຕ້ອງໄດ້ເອົາພິດອອກ. ເຮົາຈະຕ້ອງໄດ້ກິນນ້ຳໃຫ້ພຽງພໍເພື່ອໄລ່ພິດໃຫ້ມັນອອກ. ເຮົາຕ້ອງກິນອາຫານທີ່ມີກາກໃຍ ເປັນຜັກ ເປັນ ຖ້າວ່າຈະໄປກິນເປັນຄາໂບໄຮເດດທີ່ບໍ່ມີການຂັດສີຂັດຂາວຫຼາຍ, ອັນນີ້ກໍຈະເປັນການດີຊ່ວຍໃຫ້ມັນໄລ່ອອກເນາະ. ແລ້ວອີກອັນໜຶ່ງສຳຄັນກໍຄືການເປົ່າລົມ. ເປົ່າລົມເພື່ອຫຍັງ? ເພື່ອປ່ຽນອາກາດທີ່ມັນມີຢູ່ໃນປອດເຮົານີ້ນະ, ໄລ່ອາກາດທີ່ມັນຕົກຄ້າງ. ບາງຄັ້ງເຮົາຫາຍໃຈແຕ່ເຄິ່ງດຽວ ແລະອີກເຄິ່ງໜຶ່ງມັນກໍອາກາດມັນຍັງນອນຢູ່. ສະນັ້ນແຫຼະ ເຮົາຈະຕ້ອງໄດ້ເປົ່າຍາວໆ ແລ້ວສູບເຂົ້າເລິກໆ. ມັນຈະເຮັດໃຫ້ພວກເຮົາໄດ້ຮັບອົກຊີເຈນ. ອົກຊີເຈນນີ້ສຳຄັນ ເພື່ອໃຫ້ເລືອດນຳໄປລ້ຽງເຊວຂອງເຮົາ, ເພື່ອໃຫ້ເຊວຂອງເຮົາແຂງແຮງ. ສະນັ້ນ ພື້ນຖານຫ້າ ອ ນີ້ແຫຼະ ຈະເຮັດໃຫ້ຮ່າງກາຍຂອງພວກເຮົານີ້ມີຄວາມແຂງແຮງໂດຍພື້ນຖານແລ້ວ. ໂດຍ ທ່ານຜູ້ຊົມ, ຫົວຂໍ້ທີ່ເຮົາສົນທະນາໃນມື້ນີ້ ມີຄວາມສຳຄັນຫຼາຍຕໍ່ຮ່າງກາຍຂອງພວກເຮົາ. ຖ້າພວກເຮົາປະຕິບັດໄດ້ຕາມຫ້າ ອ ດັ່ງແມ່ຄຸນດີອະທິບາຍໄປນັ້ນ, ຮ່າງກາຍຂອງພວກເຮົາຈະມີສຸຂະພາບແຂງແຮງດີ. ມາຮອດນີ້ຕ້ອງຂໍຂອບໃຈແມ່ຄຸນດີຫຼາຍໆ. ທ່ານຜູ້ຊົມ, ມາຮອດນີ້ພັກຮັບຊົມສິ່ງໜ້າສົນໃຈຈາກທາງລາຍການກັນກ່ອນ, ແລ້ວກັບເຂົ້າມາສູ່ໄລຍະຂ່າວພຸດທະສາສະໜາ.